ຫວັງວ່າຊິມາໃສ່ໃຫ້ກາເຟກິນພີ່ນ້ອງເອີຍ. ນີ້ ເບິ່ງພີ້ພີ່ນ້ອງ ຫວ່ານປຸຍສອງມື້ລະຝົນບໍ່ຕົກໃສ່ພີ່ນ້ອງເອີຍ. ໂອ້ຍເນາະພີ່ນ້ອງ ສຸດທ້າຍອາກາດລົມເອົາໄປກິນເບິດພີ່ນ້ອງເອີຍ ພີ້ ເຮີຍຖິ້ມເບິດ. ໂອ້ຍເນາະພີ່ນ້ອງເນາະ ອັນນີ້ແຫຼະພີ່ນ້ອງເອີຍ ບໍ່ໂຊກເພິ່ນວ່າເນາະພີ່ນ້ອງເນາະ ບໍ່ໂຊກ ບໍ່ໂຊກ. ໃສ່ປຸຍ ຝົນກໍບໍ່ຕົກພີ່ນ້ອງ ເບິດຫຼາຍສອບໄປເມື່ອສອງມື້ໃສ່ປຸຍ. ນີ້ແຫຼະພີ່ນ້ອງ ການໃສ່ປຸຍນີ້ ຖ້າເຮົາມີເວລາພີ່ນ້ອງ ບໍ່ຢາກໃຫ້ຫວ່ານພີ່ນ້ອງ ເຮົາຫວ່ານໄປແບບນີ້ນີ້ ບັດມັນບໍ່ໂຊກພີ່ນ້ອງ ຫຼາຍມື້ໄປເນາະພີ່ນ້ອງ ສີ່ຫ້າມື້ຝົນບໍ່ຕົກນີ້ ມັນເຮີຍໄປນຳອາກາດເບິດເດ້ພີ່ນ້ອງ. ວິທີໃສ່ປຸຍເຂົາໃຫ້ຂຸດໆນະພີ່ນ້ອງເນາະ ໃຫ້ຂຸດຫຼຸມແລ້ວກໍໃສ່ຖົມໄວ້ ຖົມໄວ້ພີ່ນ້ອງ. ແຕ່ວ່າຫຼາຍຄົນກໍບໍ່ຄ່ອຍເຮັດພີ່ນ້ອງ ເພາະວ່າມັນບໍ່ມີເວລາພີ່ນ້ອງເນາະ. ບໍ່ມີເວລາຫຼາຍພີ່ນ້ອງ ໃຜກະຫວ່ານເອົາຄືກັນນີ້ລະພີ່ນ້ອງ. ແຕ່ວ່າມັນກະສ່ຽງເອົາພີ່ນ້ອງ ຖ້າວ່າຟ້າຝົນມັນຕົກໃສ່ດີ ມັນກະເປື່ອຍດີພີ່ນ້ອງ. ຖ້າຝົນບໍ່ຕົກກະຫຼຸບເລີຍພີ່ນ້ອງ. ແທນທີ່ເຮົາໃສ່ແບບນີ້ນະພີ່ນ້ອງ ເຮົາໃສ່ແບບນີ້ເຖິງຊິເຮົາບໍ່ໄດ້ 100% ກະຈິງພີ່ນ້ອງ. ບັດນີ້ເຮົາໃສ່ໄປແລ້ວ ຝົນບໍ່ຕົກມາໃສ່ ແຮງເຮົາຫຼຸບຫຼາຍພີ່ນ້ອງ ມັນຈະເຮີຍໄປນຳອາກາດພີ່ນ້ອງ. ແທນທີ່ເຮົາຊິໄດ້ຢູ່ 60-70% ເນາະພີ່ນ້ອງ ເຮົາຫວ່ານເອົານີ້ ບໍ່ໄດ້ 100 ຄືເຮົາຖົມເດ້ພີ່ນ້ອງ. ເຮົາໄດ້ 70% ນີ້ ຝົນບໍ່ຕົກມາໃສ່ບັດນີ້ ກະແຮງຫຼຸດເປີເຊັນລົງມາອີກພີ່ນ້ອງ ຊິໄດ້ຢູ່ 50% ພີ່ນ້ອງ. ໂອ້ຍ ຫຼຸບ ຫຼຸບພີ່ນ້ອງເດີ ເອົາມາໃຫ້ເບິ່ງເດີພີ່ນ້ອງເດີ. ໂອ້ຍ ບໍ່ໄດ້ເລື່ອງເລີຍພີ່ນ້ອງ ຫວ່ານເອົານີ້ ຫວ່ານນະ ສວນເຮົານີ້ຫວ່ານເອົາພີ່ນ້ອງເນາະ. ຂຸດບໍ່ໄຫວພີ່ນ້ອງ ກໍເລີຍຫວ່ານເອົາ. ເອົາເດີພີ່ນ້ອງເດີ ລອງໄປເຮັດກັນເບິ່ງ ລອງຂຸດໆເບິ່ງ ຄວາມງາມຈະງາມກວ່າກັນເດີພີ່ນ້ອງເດີ. ຖ້າເຮົາຂຸດນີ້ ມັນຈະງາມກວ່າເຮົາຫວ່ານເອົາເດ້ພີ່ນ້ອງ ງາມດົນອີກພີ່ນ້ອງ. ຮະ ມາລີແໜງກາເຟພີ່ນ້ອງເອີຍ ມື້ນີ້ ນີ້ແໜງ ໂອ້ຍ ຫຼາຍແທ້ໆພີ່ນ້ອງ. ຕື່ນປຸຍພີ່ນ້ອງ ໃສ່ປຸຍສອງຊຸດນີ້ລະພີ່ນ້ອງເອີຍ. ຕື່ນປຸຍ ແໜງເຕັມພີ່ນ້ອງ. ເອົ້າ ຄ່ຳແລ້ວພີ່ນ້ອງ ຊິໄດ້ກັບແລ້ວບາດນີ້. ບໍ່ແລ້ວດອກພີ່ນ້ອງ ປິດແໜງກໍດີ. ນີ້ແໜງຫຼາຍໆ. ເອົ້າ ຄລິບນີ້ກໍມາເວົ້າມາວ່າກັນພີ່ນ້ອງ ບໍ່ມີຄອນ